ກໍບ້ານເຈາະ ເຈາະບໍ່? ບ້ານຕະແກງ ຕະແກງ ບໍ່ແມ່ນເຈາະເນາະ ຕະແກງເນາະ. ໄປໄຮ່ໄປສວນ. ໂອ້ ມີຖືເກີບເລີຍ. ບໍ່ມີເກີບ. ບໍ່ມີເກີບ. ສານລັກສະນະຄ້າຍໆກັນ ແຕ່ໂຕນີ້ເພິ່ນຊິໄປເຮັດງາຊະນີ້. ແມ່ນແຫຼະ. ແລ້ວໄປເຊີຕາມຂຸມໂບມ ເຊີຕາມນ້ຳໄຫຼ. ແມ່ນ. ແລ້ວເອົາອຽນ. ອໍ ເອົາຫຍັງ? ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ພົບກັນກັບບ່າວສີຫອມ ມື້ນີ້ເປັນຕອນແລງບ່າຍໆ ເປັນຕອນແລງໆນະ ມີແມ່ນຕອນບ່າຍແລ້ວ. ຕອນນີ້ເວລາ 15 ໂມງທຸກຄົນນະ ກະເປັນຢູ່ 3 ໂມງແລງ ກະເປັນບັນຍາກາດທີ່ວ່າຄຶ້ມຟ້າຄຶ້ມຝົນມາກັບຝົນຝອຍຄືເກົ່າທຸກຄົນເລີຍ. ຕອນນີ້ຂ້ອຍຢູ່ທີ່ບ້ານລະປຶງ ເມືອງຕະໂອ້ຍ ແຂວງສາລະວັນ ກະເຊິ່ງເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕະໂອ້ຍຕາມເຄີຍທຸກຄົນ. ມາເມືອງຕະໂອ້ຍລະມີແຕ່ຊົນເຜົ່າຕະໂອ້ຍໄດ໋. ມາຮອດບ້ານນີ້ເປັນບ້ານໜຶ່ງ ເຂົາເອີ້ນວ່າບ້ານລະປຶງນະ ເປັນບ້ານທີ 13 ຂອງເມືອງທຸກຄົນ ບ້ານທີ 13 ນະ. ແຕ່ລະບ້ານ ແຕ່ລະບ້ານເຂົາເຈົ້າຈະຈັດລຳດັບທີຂອງບ້ານໄປ ອັນນີ້ເປັນບ້ານທີ 13. ສະນັ້ນຂ້ອຍກະມີເຄີຍມາເທື່ອບ້ານນີ້ ເປັນຖືໂອກາດມື້ນີ້ກະເປັນມື້ທຳອິດທີ່ເຮົາໄດ້ມາຢ້ຽມຢາມຖາມຂ່າວ ມາຕາມຕິດວິຖີຊີວິດ ມາເບິ່ງວ່າທີ່ຢູ່ອາໄສຂອງພີ່ນ້ອງຊົນເຜົ່າຕະໂອ້ຍ ໂດຍສະເພາະຄືບ້ານລະປຶງນີ້ແຫຼະ. ມີເຄີຍມາຈັກເທື່ອ ເສັ້ນທາງຖະໜົນຫົນທາງມາກໍຄືທຸກຄົນໄດ້ເຫັນ ໂອ້ ຖືວ່າຂີ່ລົດເລາະລຸຍນ້ຳລົງມານະ. ບ້ານນີ້ມີຢູ່ 57 ຫຼັງຄາເຮືອນທຸກຄົນ ກໍເປັນບ້ານໃຫຍ່ເຕີບໄດ໋ ມີໄຟຟ້າໃຊ້ລຽບຮ້ອຍ ສັນຍານອິນເຕີເນັດນີ້ມີຮູ້ຈັກວ່າມີຫຼືບໍ່ ດຽວເຮົາຈະກວດສອບເບິ່ງ. ເປັນບ້ານຂອງຊຸມຊົນຄົນບຣູ ບຣູເຜົ່າຕະໂອ້ຍນີ້ເດ້. ອັນນີ້ຄືປ້າຍເອກະລັກຂອງໝູ່ບ້ານເພິ່ນ ເພິ່ນຈະມຸງຫຼັງຄາເຮັດໂດຍແປ້ນຄັກແນ່ໄດ໋ ເປັນໂສດຊົງທີ່ງາມທຸກຄົນເດ້. ນີ້ບ້ານເຮືອນນີ້ກໍຕັ້ງຢາຍໄປໃນນີ້ເລີຍ ປູ້ນຮອດພຸ້ນແຫຼະ ເປັນຕັ້ງຢູ່ໂນ່ນພູພີ່ນ້ອງເອີຍ. ນີ້ ນີ້ ເອົາ ຝົນຕົກແດ່ມື້ນີ້ ແຕ່ວ່າຕອນບ່າຍໆນີ້ຝົນກໍຄ່ອຍໆໂຫຍໄປ ແຕ່ກໍມີທັນລະເຊົາເມັດເທື່ອ ຍັງຕົກຢູ່. ບ້ານນີ້ມີຫ້ວຍໜຶ່ງ ເຂົາເອີ້ນວ່າຫ້ວຍລະຍິນ ຫ້ວຍອາຍິນ ຫ້ວຍອາຍິນ ຫ້ວຍອາຍິນນີ້ໄຫຼຜ່ານບ້ານລະປຶງນີ້ພຸ້ນແຫຼະ ໄປຜ່ານບ້ານກັງ ໃນວິດີໂອກ່ອນໆທີ່ຊຸມເຮົາໄຕ່ໂຄເລັກອະ ໄຫຼຕົກຢູ່ພຸ້ນແຫຼະ ເປັນຫ້ວຍອັນດຽວກັນນະ. ຊາວບ້ານກໍໄປມາຫາສູ່ກັນກະສະດວກສະບາຍຢູ່ ສະເພາະບ້ານນີ້ໄປຫາເມືອງ ໂດຍບໍ່ໄດ້ຂ້າມນ້ຳ ມີແຕ່ພຽງແຕ່ນ້ຳຫ້ວຍນ້ອຍໆເທົ່ານັ້ນນະ. ຖ້າວ່າເຮົາຈະໄປບ້ານກັງນະ ໄປເຊື້ອສາຍຈໍລະວຽງ ຖືວ່າເສັ້ນທາງຍັງຫຍຸ້ງຍາກລຳບາກ. ອາຊີບຫຼັກຂອງຄົນເຂດນີ້ກໍຄືປູກມັນຕົ້ນໄດ໋ ມັນຕົ້ນນີ້ຫຼາຍ ເນື້ອທີ່ກວ້າງຂວາງຂະໜາດເລີຍ ເປັນຂອບເຂດທີ່ດິນອຸດົມສົມບູນ ດິນດຳນ້ຳຊຸມທຸກຄົນ ດິນດີ ດິນຂີ້ມ້ອນ ເໝາະສຳລັບປູກກາເຟ ແລ້ວກໍປູກມັນຕົ້ນ. ສະນັ້ນຊາວບ້ານແຖວນີ້ກໍມີລາຍຮັບສູງຢູ່ ຜູ້ເລີ່ມມີເນື້ອທີ່ກວ້າງຂວາງກໍສາມາດຂາຍໄດ້ ລາຄາກໍຫຼັກຮ້ອຍລ້ານໂລດໄດ໋ ເຂົາຂາຍກັນ. ໂອ້ ອັນນີ້ໜ້າຈະເປັນເລົ້າເຂົ້າ. ໂອ້ ຢູ່ແຕ່ເລົ້າເນາະ ເບິ່ງງົວບໍ່? ລ້ຽງງົວລະເຊົາຢູ່ເລົ້ານີ້ເນາະ. ອໍ ໄປລ້ຽງທຸກມື້ບໍ່? ຕະດັງ ຕະດັງ. ອໍ ບໍ່ຮູ້ຈັກພາສາ. ໂອ້ ປະບ້ານເຈາະ ເຈາະບໍ່? ບ້ານຕະແກງ ຕະແກງ ບໍ່ແມ່ນເຈາະເນາະ ຕະແກງເນາະ. ຄັນເຈາະນີ້ພາສາຕຣີ ພາສາຕະໂອ້ຍນີ້ຕະແກງ. ໂອ້ ມາລ້ຽງງົວ ພາສາເຮົາເອີ້ນ ໃສ່ເສື້ອຢາງມາລ້ຽງງົວ. ເອົ້າ ງົວອີ່ແມ່ໝົດບໍ່? ແມ່ນໝົດບໍ່? ຈັກໂຕ? ສາມ ສອງ ສອງໂຕ. ໂອ້ ຍົກສອງນິ້ວກໍຖືວ່າສອງໂຕ. ບາລຳສອງໂຕເທົ່ານັ້ນແຫຼະ. ບາລຳສອງໂຕ. ບາລຳລະສອງໂຕ. ໄປລຳລະສາມໂຕ. ໂອ້ ເອົາ ຈັ່ງຊີ້ໄດ໋ພີ່ນ້ອງເອີຍ ວິຖີຊີວິດລາວກະຢູ່ນຳງົວນຳຄວາຍພຸ້ນ. ໂຕນັ້ນກໍເປັນງົວອີກເຈົ້າໜຶ່ງອີກຢູ່ພຸ້ນ. ນັ່ງເບິ່ງນ້ຳໄຫຼທັດສຶງທຶນ. ເຮັດຫຍັງເຈົ້າ? ເຮັດສະວິງຊ້ອນປາ. ໂອ້ ຝົນຕົກແລ້ວ ປະ ນ້ຳຫຼາຍແລ້ວໄດ້ປາເນາະ ຫາປາເນາະ. ໂອ້ ໄປຊ້ອນຢູ່ເດີລະຍິນນີ້ບໍ່? ຫ້ວຍລະຍິນນີ້ເນາະ. ໂອ້ ເອົາ ສາຍລົມເຢັນຈ່ອຍໆມາແລ້ວພີ່ນ້ອງ. ໄປ ເຮົາຊິພາທຸກຄົນໄປທ່ຽວນຳກັນພີ່ນ້ອງ ຕາມຕິດວິຖີຊີວິດຍາມແລງໆ ຂົງເຂດຊົນນະບົດແຫ່ງນີ້ ອຸດົມສົມບູນ ຊັບໃນດິນສິນໃນນ້ຳ ເຕັມໄປດ້ວຍ ພູຜາປ່າດົງ ດິນດຳນ້ຳຊຸ່ມ ຜູ້ເລີ່ມມາຢູ່ແລ້ວກະລົງມືເຮັດທຳການຜະລິດ ປູກມັນຕົ້ນຫັ້ນນະ. ເບິ່ງດູສວນມັນຕົ້ນເຂົານະພີ່ນ້ອງເອີຍ. ໃນປີກ່ອນໆ ເຂົາເຈົ້າກໍເຮັດໄຮ່ໄດ໋ ເຮັດໄຮ່ປູກເຂົ້າ ຫຼັງຈາກນັ້ນກະກ່ຽວເຂົ້າໄຮ່ແລ້ວ ແລ້ວກໍປູກມັນຕົ້ນເຊີ ກາຍເປັນສວນມັນບາດນີ້. ໂອ້ ເສັ້ນທາງເຂົາເຈົ້າກະພໍໄປພໍມາໄດ້ຢູ່ ສຳລັບການແກ່ມັນຕົ້ນໄປຂາຍຢູ່ລານມັນ. ອ້າວ ກຸຍຕຸ້ຍໄປທາງເລີ ໄປທາງໃດ? ໄປສວນ ໄປໄຮ່ໄປສວນ. ໂອ້ ມີຖືເກີບເລີຍ. ບໍ່ມີເກີບ. ເອີ ບໍ່ມີເກີບ. ເອົາໄປ ຍ່າງໄປເນາະ. ຝົນຕົກເຊົາແລ້ວກໍໄປໄຮ່ໄປສວນລາວວ່າ. ບ້ານລະປຶງພີ່ນ້ອງເອີຍ ເປັນຄຳສັບຂອງຊົນເຜົ່າໂຕຍເຮົາເອງນະ. ຮີດຄອງວັດທະນະທຳຂອງຊົນເຜົ່າໂຕຍນີ້ກໍຄ້າຍໆຄືກັນກັບເຜົ່າປະໂກະກະໂດ ແລະ ແຕກຕ່າງກັນ ແຕ່ວ່າເຂົາເຈົ້ານີ້ມີ ຄ່ອຍມີລະປຶບໄປເລີຍນະ. ມື້ນີ້ເອົາລູກໃຫ້ເມຍມື້ນີ້ເນາະ. ຊ່ອຍກັນ. ເມຍໄປທາງໃດ? ອໍ ໄປໄຮ່. ນັ່ງຢູ່ເຮືອນ ຜູ້ເອົາ. ເອີ ຄັກ ປັບໝາກສິບ. ເອີ ຊ່ອຍເມຍໄດ້ດີ. ເມຍນັ່ງຢູ່ເຮືອນ ຜົວເອົາລູກແນວນີ້ ແພງເມຍເນາະ. ຊ່ອຍກັນ ເຂົາກໍເມື່ອຍເນາະ. ເອີ ຄັນບໍ່ມີຊ່ອຍກັນກໍເຂົາບໍ່ມີວຽກແຫຼະ. ເອີ ແມ່ນໆໆໆ. ເອີໆໆ ຊ່ອຍດຽວ ຊ່ອຍດຽວ. ເສັ້ນທາງບ້ານນີ້ໂຄ້ງໆໄປໃນນີ້ບໍ່? ແມ່ນ. ອໍ ເຮົາຊິຍ່າງໄປທາງພີ້ພີ່ນ້ອງ. ເຈົ້າຫຼາຍຫຼັງເດ້ ມີເຮືອນແປນແລ້ວ ເຂົາເຈົ້າກໍມີທ່າແຮງຢູ່. ໜຶ່ງມາມີໃນປ່າໄມ້ ເຂົາເຈົ້າກໍມີຕົ້ນໄມ້ທີ່ຈະໃຫ້ຊາວບ້ານນີ້ຕັດມາເພື່ອປຸກສ້າງເປັນເຮືອນ. ຜູ້ບາງທ້ອງຖິ່ນກໍມີໄມ້ ແຕ່ບໍ່ມີປັນຍາເອົາໄມ້ມາເຮັດເຮືອນກໍມີໄດ໋ ເນື່ອງຈາກວ່າກຳລັງຊັບມັນນີ້ພຽງພໍນີ້ແຫຼະ. ແຖວນີ້ກໍພໍໄດ້ແກ້ໄຂຊີວິດການເປັນຢູ່ຢູ່ ເຮືອນຊານບ້ານຊ່ອງກໍພໍໄດ້ຢູ່ ມີຫ້ອງນ້ຳໃຊ້ລຽບຮ້ອຍນີ້. ເບິ່ງກວ່າ ຫ້ອງນ້ຳເຂົາເຈົ້າກໍເຮັດເອງ ມີຕ້ອງຈ້າງໝູ່ແຖວນີ້. ເອີ ເຫັນເດ້ ມັນກະປ່ຽນແປງໄປນະ ກະພັດທະນາໄປ. ແຖວນີ້ເຂົາບໍ່ໄດ້ກໍ່ເດ້ ຫ້ອງນ້ຳເຂົາເຈົ້າເທເອົາເລີຍພຸ້ນ ຕີແປ້ນເປັນຂອບແລ້ວກໍເທເລີຍ. ນີ້ແໜ້ນໜາຖາວອນ ມັນຈົນມັນເປ່ເພພີ່ນ້ອງ. ແຕ່ກໍຄົກເຂົາເຈົ້າກໍສຳຮອງໄວ້ຢູ່ດາ ເຂົາເຈົ້າຍັງບໍ່ໄດ້ປະເດ້ ຄົກຕຳເຂົ້ານະ. ນີ້ຕໍ່ໜ້າຫ້ອງນ້ຳຕັ້ງເທີຢູ່ ມື້ເລີໄຟຟ້າດັບເປັນໄລຍະຍາວຈົນຮອດທິດໜຶ່ງສອງທິດ ເຂົາເຈົ້າຈຳເປັນຕ້ອງໄດ້ຕຳຄືນເດ້. ເອີ ນີ້ ບ້ານນີ້ຕັ້ງຢູ່ໂນນພູ ມັນກໍສະອາດສະອ້າງແດ່ໄດ໋. ອໍ ຊັກເຄື່ອງບໍ່? ເອີ ພວກຄົນອາວເນາະ. ຄົນອາວ. ອໍ ຄັກເນາະ ນ້ຳນີ້ເນາະ. ນ້ຳ ນ້ຳແດງ ນ້ຳແດງ. ອໍ ໂຕ ມຸງຫຼັງຄາໄວ້ຄັກແນ່ໄດ໋ ບ່ອນອັນຕັກນ້ຳນີ້. ເບິດບ້ານນີ້ໃຊ້ນ້ຳຢູ່ນີ້ແມ່ນບໍ່? ເອີ ຕັກນ້ຳ. ເອີ ແຍະກະວີນໃນຕັງໃນເດີເນາະ. ເບິ່ງ ເຮົາໄປເບິ່ງນ້ຳເຂົາເຈົ້າ ເຂົາເຈົ້າເຮັດໄອເດຍຜະລິດ ก๊ອກນ້ຳເຂົາເຈົ້ານີ້ຄັກໃດ໋. ເດີ ຂໍອະນຸຍາດເດີພໍ່ເດີ. ເອີ ອັນນີ້ນີ້ສົກລົດແມ່ນບໍ່? ສົກລົດຈັກນີ້ເນາະ. ລົດຈັກ. ອໍ ອັນນີ້ກໍເອົາບີນມາຊື່ນີ້ ໂດຍຕີເອົາເຫຼັກນີ້ໂຄ້ງໆ ສູບບາດນີ້. ເອົາ ສູບລອງເບິ່ງ ນ້ຳນີ້ຊຸຍບໍ່ເດີນີ້? ເອີ ຊຸຍ. ເອົາ ອໍ ເອົາແລ້ວ ເອົາແລ້ວ. ໂອ້ ບັດຂາລົງນີ້ມັນດຶງລົງເອງເລີຍໄດ໋. ເອີ ແບບນີ້ເນາະ. ນີ້ ນີ້ ອໍ ອັນນີ້ຊາວບ້ານເຮົາເຮັດເອງເນາະ ຕະບຶມ. ໂອ້ ອໍ ນ້ຳສ້າງ ນ້ຳສ້າງສ່ວນບຸກຄົນ. ເອົາ ຂອບໃຈເດີ. ຖ້າວ່າດຸໝັ່ນ ຈະມີທຸກມີຈົນທຸກຄົນນະ. ຄະແນນເຮົາດຸເຮົາໝັ່ນ ເຮັດທຸກສິ່ງທຸກຢ່າງ ມີຕ້ອງຢູ່ຫຼ້າ. ສະນັ້ນ ເຂົາເຈົ້າຕ້ອງໄດ້ຫຼຸດພົ້ນຄວາມທຸກຍາກແນ່ນອນ. ເບິ່ງກວ່າເຮືອນນີ້ກະ ສ່ວນຫຼາຍເຮັດເອງໝົດນະ. ພຸ້ນ ລົງໄປພຸ້ນ ໂຊນມັນຕົ້ນໝົດ. ຢູ່ພູຈະເປັນພື້ນທີ່ໄຮ່ ເຮັດໄຮ່ນີ້ກໍມີຫຼາຍໄປເລີຍແລ້ວ. ສ່ວນຫຼາຍກໍເປັນໂຊນມັນຕົ້ນແຫຼະ ຫຼາຍກວ່າໝູ່. ແລ້ວກໍມີນາເດ້ ທ້ອງຖິ່ນນີ້. ເອີ ນະ ເຮືອນເຂົາເຈົ້ານະພີ່ນ້ອງ ເຮືອນໃຫຍ່ນີ້ ເຮືອນໃນນີ້ ລົງມາແຕ່ເຮືອນໃຫຍ່ ແລ້ວກໍເຮືອນໂຄ ແລ້ວກໍເຮັດເປັນແບບໂຄເລີຍ ແບບໄຕ່ໂຄເຮືອນເລີຍ. ເອົາ ມື້ນີ້ກິດຈະກຳຊາວບ້ານນີ້ກໍຈະມີຫຼາກຫຼາຍເດີພີ່ນ້ອງເດີ. ສ່ວນຫຼາຍກໍບ້ານກໍຈະງຽບເຫງົາໄດ້ໜ້ອຍໜຶ່ງ. ບາງຄົນກໍເຮັດຫັ້ນເຮັດນີ້ຢູ່ ແຕ່ງຢູ່ຄົວກິນ. ເຮົາກໍຊິຍ່າງເລາະບ້ານໄປເລີຍແຫຼະ ພາທຸກຄົນຊົມວິວໃນກາງໝູ່ບ້ານ. ວິນລະປຶງ ຝົນຕົກ ຝົນຕົກນີ້ພາກັນຢູ່ເຮືອນເນາະ. ອໍ ອັນນີ້ຊິງຊ້າບໍ່? ຫຍັງ? ໂອນຊ້ານີ້ເນາະ. ອໍ ໂຕ ເຮັດໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານນັ່ງຫຼິ້ນ ໃຫ້ຫຼານ ໃຫ້ລູກພອກລູກໃພ້ຢູ່ມື້ນີ້. ໂອ້ ລູກໃພ້ກໍຢູ່ນີ້. ເອີ ຢູ່ນີ້ກໍຢູ່ ມັນຢູ່ແຫຼະ. ໂອ້ໂຫ ອັນນັ້ນນີ້ເອົາມາເຮັດເສົາເຮືອນ ເອົາເບິດລຳເລີຍບໍ່? ມີແຕ່ລຳດຽວນີ້. ໂອ້ ຍັງຊິເລີຍເອົາອີກ? ບໍ່ ບໍ່ໄດ້ເລີຍເລີຍ. ເອີ ປະຕົວນັ້ນ. ອໍ ມັນບໍ່ຫຼາຍນະ ມີແຕ່ເສົາດຽວ ເຮັດບໍ່ໄດ້. ຄັນໄດ້ຫຼາຍເສົາ ເອົາເປັນລຳເລີຍເນາະ. ເອີ ຄັນຫຼາຍເອົາເປັນລຳໂລດ. ປາ ເອົາລົດຫຍັງແກ່ລົງມາ ລົດຊິງນີ້ບໍ່? ເອີ ລົດຊິງນີ້ໄດ້ແກ່. ປາ ສອງຄັນໄດ້ແກ່. ສອງຄັນ ແຕ່ຜູ້. ໂອ້ ສອງຄັນແກ່ລົງມາເນາະ. ໂອ້ ອາຊີບຫຼັກຄົນແຖວນີ້ນີ້ ມີແຕ່ປູກມັນຕົ້ນໄດ້ສ່ວນຫຼາຍເນາະ. ແມ່ນ. ໂອ້ ໄດ້ຮັບຫຼາຍບໍ່ແຕ່ລະປີ? ໂອ້ ປະມານນັ້ນ ຄັນນະ ຫຼາຍເຮັກຕາມັນກໍໄດ້ຮັບຫຼາຍຢູ່. ໂອ້ ປະມານນັ້ນ 100 ກໍມີ 50 ກໍມີ 20 ປາຍກໍມີ ແຕ່ສາມາດເຮັດຫັ້ນແຫຼະ. ເອີ ເລີ່ມຕົ້ນຈາກ 20 ຕ່ຳສຸດບໍ່ຫຼຸດ 20 ລ້ານຂຶ້ນໄປເນາະ. ບໍ່ຫຼຸດແຕ່ລະປີ. ແຕ່ລະຫຼັງຄາເຮືອນເນາະ. ແຕ່ເງິນຕົວໃດ ເງິນຕົວນັ້ນມັນ ດັ່ງກ່າວນັ້ນ ມັນບໍ່ໄດ້ຢູ່ນະ. ມັນບໍ່ຢູ່ເນາະ. ໝົດ ມັນຕົ້ນກໍໝົດ. ມັນໄປຫາພໍ່ຄ້າຊາວຂາຍຄືເກົ່າ. ເອີ ແມ່ນແຫຼະ. ໄປຮ້ານນີ້ໃນເມືອງພຸ້ນແຫຼະເນາະ. ມັນຫຼາຍ ຍອດມັນທຸກ ມັນຍາກນີ້ແຫຼະ. ເອີ ພີເລີກໍຈະໄດ້ ຊົງເຊີກໍຈະໄດ້. ແມ່ນ. ຈະໄດ້ລົດໄດ້ກໍປານນັ້ນແນ່ ຊື້ເກີບແປ້ງໂນ່ໄດ້ ຊື້ຜ້າຫົ່ມ ເຄື່ອງນຸ່ງຂອງຖື ໃຫ້ລູກໃຫ້ເຕົ້າ ເຄື່ອງໃຊ້ຢູ່ເຮືອນ. ແຕ່ກໍໂຊກດີເຮົາຍັງໄດ້ມີພາຫະນະລາກແກ່ນີ້. ອັນຊື້ໂທເລີນີ້ແພງບໍ່? ຈັກລ້ານ? ນີ້ບໍ່? ເອີ ຕອນນັ້ນຍັງປີ 2005 2020 ປີ 2025 60 60 ລ້ານ. ແມ່ນ. ແຕ່ຊ່ວງປີ 2025 ເນາະ. 26 ດຽວນີ້ ປີນີ້ມັນກໍຂຶ້ນເຕີບແລ້ວດຽວນີ້. ໂອ້ ມັນຂຶ້ນເກືອບ 100 ແລ້ວບໍ່ຈັກ. 90 ກໍມີ 70 ກໍມີ. ໂອ້ ອີງຕາມຄວາມແຮງຂອງຈັກເນາະ. ແມ່ນນະ ອີງຕາມຫົວມັນດີນະ. ຈັກມັນດີ. 90 70 80 90 ລ້ານກີບແລ້ວເນາະ. ແມ່ນ. ໂອ້ ເອົາ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ມີແຕ່ໄປເລາະບ້ານ. ເອີ ໄປເລາະເບິ່ງບ້ານກ່ອນ. ມີເຄີຍມາ ເອີ ມີເຄີຍມາຈັກເທື່ອ. ແມ່ນ. ໂອ້ ນີ້ຈຸດ ຮະ? ມີເທື່ອດຽວນີ້ບໍ່? ໂດຍ ເທື່ອດຽວນີ້ຫາກໍມາທຳອິດ. ເອີ ນີ້ ຈຸດປະສົງລາວຊິເອົາມາເຮັດເສົາເຮືອນໄດ໋. ຖ້າວ່າໄດ້ໝູ່ມານີ້ ລາວເຮັດເປັນລຳແບບນີ້ເລີຍ ເສົາເຮືອນນະ. ອໍ ພຸ້ນ ເບິ່ງກວ່າ ໄມ້ກະຈະ ໄມ້ກະຈະເນາະ. ແມ່ນ. ໂອ້ ເຮັດເສົາເຮືອນເສົາດຽວເລີຍນີ້ ເຮັດເປັນລຳແບບນີ້ເລີຍ. ເອົາ ລໍຖ້າໄປຫາຊອກຫາໝູ່ມາອີກ. ໂອ້ຍ ເອົາລົດຊິງແກ່ລົງມາພີ່ນ້ອງເອີຍ. ເອີ ຝົນກໍມີໄດ້ເຊົາແລ້ວ ບາດນີ້ຮຳລົງມາເລື້ອຍໆ. ໜາວບໍ່? ສະແງດບໍ່? ບໍ່ໄດ້ໜາວເນາະ. ຫຼິ້ນຂີ້ຕົມແລ້ວບໍ່ໄດ້ໜາວໄດ໋ເຮົາເນາະ. ເອີ ເອົາ ອັນນີ້ເຮືອນນີ້ກໍເບິ່ງກວ່າໂຫເຂົານີ້ ຂັງງົວຂັງຄວາຍໄດ້ສະບາຍເລີຍນີ້. ເອົາ ເຖິງວ່າຫຼັງໃຫຍ່ສ່ຳນີ້ກໍສ້າງມີທັນລະສຳເລັດເທື່ອໄດ໋ພີ່ນ້ອງເອີຍ. ເບື້ອງລຸ່ມນີ້ມີທັນໂບກ ນີ້ກໍເປັນບ່ອນເກັບມ້ຽນວັດຖຸອຸປະກອນຕ່າງໆ ຢູ່ເບື້ອງລຸ່ມນະ. ເຂົາເຈົ້າພັກນອນພັກເຊົາກໍຢູ່ເທິງເຮືອນພຸ້ນແຫຼະ. ປາໂທ້ ລະດັບ 16 ແມັດ ຄວາມຍາວລະດັບ 16 ແມັດທຸກຄົນເອີຍ. ລວງກວ້າງນີ້ລະດັບ 9 ຄູນ 16 ແມັດພຸ້ນບໍ. ທີ່ໂທ້ ແຕ່ຂ້ອຍໄປຫັ້ນໄປນີ້ມາກະ ໝູ່ບ້ານຊົນເຜົ່ານີ້ເຫັນແຕ່ເຮືອນຫຼັງຄາ ຫຼັງຄາເຮືອນໂຕນີ້ແຫຼະໃຫຍ່ກວ່າໝູ່ນະ ຢູ່ໃນໝູ່ບ້ານຂົງເຂດນີ້ ຕາມບ້ານທີ່ບ່າວສີຫອມໄປ. ເອີ ໂອ້ ພາກັນນັ່ງພັກຜ່ອນຢູ່ກອງຕາລາງເຮືອນ. ເອົ້າ ຝົນຕົກລິນເບິດມື້ເລີຍມື້ນີ້. ໂອ້ ອີ່ພໍ່ເພິ່ນກິນເຂົ້າແລ້ວ ໄດ້ອາຫານເພິ່ນເລີກິນ. ອາຫານຫຍັງ? ໜໍ່ໄມ້ ອາບັງ. ໂອ້ ອາບັງອາເລຍບໍ? ອາບັງອາຫໍ. ເອົາ ໄດ້ໜໍ່ໄມ້ກິນເພິ່ນວ່າ ກະແຊບແລ້ວ. ອາຫານຊ່ວງນີ້ ຊ່ວງໜ້າຝົນນີ້ກະມີແຕ່ໜໍ່ໄມ້ແຫຼະເປັນສ່ວນຫຼາຍ. ເອົາ ນີ້ເດ້ ອັນນີ້ເຂົາເຈົ້າກໍເອົາມາເຮັດເສົາເຮືອນຄືກັນເດ້ ລຳຍາວໆ. ອັນນີ້ຄືໄອເດຍຂອງຄົນຕາໂອ້ຍ ເຂົາເຈົ້າມັກເຮັດເຮືອນ ເອົາໄມ້ເປັນລຳມາເຮັດເລີຍ ນີ້ ມັນຍາວໆ ເຂົາເຈົ້າຫາມາໄວ້ຖ້າ. ບ້ານຈະງຽບເຫງົານະ ຢູ່ເຮືອນໃຜເຮືອນມັນ. ປົບແລ້ວກອກນະ ກອກຢານະ ກອກເດີ. ອ້າວ ອຸ້ມລູກແລ່ນແລ້ວ. ໂອ້ ເຮືອນຫຼັງນີ້ສ່ຳຫໍລາຊະວັງເລີຍ ສອງຊັ້ນ. ປາໂທ້ ນີ້ ຜູ້ໃດໄດ້ມັນຕົ້ນຫຼາຍ ຂາຍມັນຕົ້ນປີລະ 200 300 ລ້ານ ກະທີ່ເຫຼືອຈາກການໃຊ້ຈ່າຍ ເຂົາເຈົ້າກໍເຮັດເຮືອນ. ເບິ່ງກໍຄວາມງາມຂອງເຮືອນເຂົາ ຫຼັງໃຫຍ່ໂຕມະໂຫລານ. ສະບາຍດີ. ສະບາຍ. ເວົ້າໄດ້ຢູ່ບໍ່? ພາສາລາວກໍເວົ້າໄດ້ຢູ່ບໍ່? ບໍ່ມີ. ກະດັງ ດັງ ດັງບິບິ ແໝ ດັງບິບິເນາະ. ຮູ້ຈັກໜ້ອຍໜຶ່ງ. ເກນຜູ້ເຖົ້ານີ້ສ່ວນຫຼາຍເວົ້າ ເກນຜູ້ເຖົ້າເວົ້າໄດ້ມີຫຼາຍເດ້ ຜູ້ເຖົ້າ ສ່ວນຫຼາຍກໍຄົນໄວໜຸ່ມ. ຂ້ອຍເຫັນງົວເຫັນຄວາຍຫຼາຍເນາະ ເຂົາເຈົ້າໄປລ້ຽງຢູ່ໃສ? ເຂົາເຈົ້າໄປລ້ຽງຢູ່ໃສ? ຢູ່ບ້ານນີ້ແຫຼະ ເຂດນອກບໍ່? ໂອ້ ແຖວນີ້ພູອ້ອມມາເລີຍເນາະ. ຄັກເນາະ ບ່ອນນັ່ງຫຼິ້ນເນາະ ເຕັມຢູ່ນີ້ເລີຍ ທັງລູກທັງເຕົ້າ ທັງລູກຫຼານ. ມີໄຟຟ້າ ມີສັນຍານແມ່ນບໍ່? ບ້ານນີ້ເນາະ ມີຄົບເນາະ. ໂອ້ ມີຄົບເລີຍ. ແລ້ວໄປຫາຢູ່ຫາກິນ ໄປຫາທາງໃດແຖວນີ້? ທາງນີ້ກໍໄດ້ ທາງນີ້ກໍໄດ້. ໂອ້ ທາງນີ້ກໍມີຫ້ວຍ ທາງນີ້ກໍມີຫ້ວຍບໍ່? ຫາຕາມປ່າຕາມດົງ ຫາຕາມຫ້ວຍໜອງຄອງບຶງເນາະ. ແຖວນີ້ກໍໄດ້ຫາແນວຢູ່ແນວກິນໄປຂາຍຢູ່ເມືອງຢູ່ບໍ່? ແມ່ນ. ຫາໄປຄືກັນເນາະ. ໂອ້ ສະແດງເຂົາເຈົ້າ ອັນ ພາກັນຂີ່ລົດຈັກຍ່າງໄປນະ ບ້ານນີ້ກໍໄປຄືກັນ. ໄປແລ້ວ ຕອນເຊົ້າກໍໄປ ຕອນແລງກໍມາ. ໄປຂາຍເນາະ ຕອນແລງໆນີ້ໄປຂາຍຄູ່ມື້ເນາະ ຢູ່ທີ່ເມືອງໂຕ້ຍ ຕະຫຼາດແລງເນາະ. ເອົາຜັກມາ ເອົາຜັກ ເອົາໝາກແປງໄປຂາຍ. ສ່ວນຫຼາຍກໍເຮົາຈະເຫັນ ເຮົາເຫັນແຕ່ຜູ້ຍິງເນາະໄປຂາຍເນາະ. ອອງເສື້ອກະຜ້າໄປຂາຍ. ມື້ນີ້ໄດ້ມາຕົວຈິງແລ້ວເດີ ບ້ານລະພູນເດີ ລູກໆຫຼານໆ ໜາວກໍໜາວເນາະ. ບ້ານນີ້ນີ້ສ້າງຕັ້ງມາໄດ້ຫຼາຍຟ້າຫຼາຍປີແລ້ວ ແຕ່ຍຸກກ່ອນໆ ເລີໆ ຫຼອນ ຊາວບ້ານກໍປຸກເຮືອນແບບເຮືອນບູຮານ ເຮືອນຫຼັງກຸບ ເອົາໃບເສີຍ ເອົາໃບຕອງເຄາະ ຫຼືເອົາຫຍ້າມາມຸງນະ ແອ້ມດ້ວຍຝາກະຕາດ ຝາໄມ້ເຮ ໄມ້ພຸງໄມ້ພາງ ຄືກັນກັບໄປບ້ານອັນຊົນເຜົ່າປະໂກະ ຢູ່ເຂດຊາຍແດນຫວຽດນາມຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຕົກມາໄລຍະໜຶ່ງ ຊາວບ້ານນີ້ກະມີທຶນຮອນ ແລ້ວກະເລີຍພາກັນເຮັດເຮືອນແປ້ນ ເຮັດເຮືອນທີ່ທັນສະໄໝ ເຮືອນຕາມຍຸກປັດຈຸບັນນີ້ຂຶ້ນມາ ກະເລີຍບໍ່ໄດ້ເຫັນແຫຼະ ຫຼັງຄາເຮືອນທີ່ເກົ່າແກ່ນະ ກະເປັນເຮືອນແປ້ນເຮືອນໄມ້ແຫຼະ. ກໍພັດທະນາໄປເລີຍເດ້ ອີກ 10 ປີ ຫຼື 20 ປີຕໍ່ໜ້າ ກະການພັດທະນາບ້ານມັນກະປ່ຽນແປງໄປ ຄວາມຈະເລີນເຮົາມາ ບ້ານກໍພັດທະນາຂຶ້ນໄປແຫຼະ ແຕ່ເຮົາມາຊ່ວງນີ້ກໍຍັງເປັນແບບດັ້ງເດີມຢູ່ ເຖິງວ່າຊິມີເຮືອນແປ້ນຢູ່ກໍຕາມ ຊາວບ້ານກໍຍັງດີ້ນຮົນສູ້ຊີວິດໄປ. ເຮືອນຂອງເຂົາເຈົ້ານີ້ມີເອກະລັກທີ່ໂດດເດັ່ນ ເຂົາເຈົ້າຈະເຮັດບັກເປັນລາຍ ເປັນລິງ ເປັນລາຍຄັກແນ່ເດ້. ໂອ້ ກິນເຂົ້າຕາເວັນເນາະ ຈາໂດຍລະ ລະແວດເຈົ້າຈາ. ໂອ້ ເບິ່ງໄດ້ ຢ່າໂດດໃສ່ຂ້ອຍໄດ໋. ໄດ້ລະແວຫຍັງ ອາບັງບໍ່? ແກງໜໍ່ໄມ້. ແຕ່ວ່າມີເຫັນ ຕາມຂ້ອຍສັງເກດນີ້ ບໍ່ໄດ້ເຫັນເຂົາເຈົ້າຕຳຫຸເຂັງແຖວນີ້ ເວົ້າແຕ່ໂອ້ຍ ແຖວນີ້ເຂົາເຈົ້າມີເຫັນເຂົາເຈົ້າຕຳ ໂອ້ ຈະມີບາງບ້ານເຂົາເຈົ້າຕຳຊິ້ນ ບໍ່ເຫັນເຂົາຕຳຫຸເນາະ ແຖວນີ້ເນາະ ບໍ່ມີເນາະ ມີແຕ່ຕຳໃສ່ຕີນເລີຍບໍ່? ອໍ ບໍ່ມີກີ້ເນາະ. ຊົນເຜົ່າແຖວນີ້ແມ່ນເອົາຕີນຢຽບເອົາ ແລ້ວກໍຕຳເລີຍ ນັ່ງຕຳເລີຍເນາະ ຜະລິດຊິ້ນເອງ. ໃສ່ແອວໃສ່ຕີນເນາະ ຈະບໍ່ໄດ້ໃຊ້ກີ້ ບໍ່ໄດ້ໃຊ້ໄມ້. ໂອ້ ເອົາ ອັນແບບເຮົາຍ້າຍໄປທາງເລີກໍໄດ້ເດ້ ກີ້ເຂົາ. ໜາວບໍ່? ສະແງດບໍ່? ສະແງດແຮງ ໂອ້ຍ ເອີຍ ເອົາ ເດ້ ພາກັນຢູ່ເຮືອນຈັ່ງຊີ້ແຫຼະ ໄປຊິເລີຍບໍ່ໄດ້ລະ ຝົນຕົກ. ເຮືອນຂອງເຈົ້ານີ້ ໃນກອກຕາລາງເຮືອນນີ້ ນ້ອຍຫຼັງຄາເຮືອນທີ່ມີໄມ້ປຸກສ້າງທຸກຄົນ. ເຂົາເຈົ້ານີ້ກະກຽມໄວ້ໃຫ້ລູກໃຫ້ເຕົ້າເຂົາ. ຍົກຕົວຢ່າງວ່າຄອບຄົວໜຶ່ງມີລູກຫຼາຍຄົນ, ຫຼັງຈາກພໍ່ແມ່ໄດ້ເຮືອນແລ້ວ ເຂົາເຈົ້າຕ້ອງໄດ້ໄປກຽມເອົາໄມ້ ກຽມສະສົມໄວ້ໃນແຕ່ລະປີ ແຕ່ລະປີ. ອັນທີໜຶ່ງກໍຄື ຍົກຕົວຢ່າງວ່າຄືມີລູກຊາຍສາມຄົນນີ້ ເຂົາເຈົ້າຕ້ອງໄດ້ກຽມເຮັດເຮືອນສາມຫຼັງໃນອະນາຄົດ. ຫຼັງຈາກລູກຊາຍແຕ່ງງານແລ້ວ ເຂົາເຈົ້າຕ້ອງໄດ້ເອົາລູກໃພ້ມາເຮືອນ ແຕ່ງເອົາໃພ້ມາເຮືອນ ເອົາເມມາເຮືອນນີ້ ກໍຕ້ອງໄດ້ ອັນຫຼັກໆເລີຍຄືທຳອິດກໍຈະໄດ້ຢູ່ນຳກັນກ່ອນ. ຫຼັງຈາກນັ້ນກໍໄດ້ແຍກຄອບຄົວລົງເຮືອນຕ່າງຫາກ ແລ້ວກໍຕ້ອງໄດ້ປຸກເຮືອນເດ້. ຜູ້ເປັນພໍ່ເປັນແມ່ນີ້ຕ້ອງໄດ້ເປັນເສົາຫຼັກໃຫ້ເຂົານະ. ນີ້ເຫັນບໍ່ ໄມ້ນີ້ກອກເຕັມເລີຍ ກອກຕາລາງເຮືອນແຕ່ລະຫຼັງ. ມີລົດພ້ອມ ລົດຮຸນໄດ ລົດໄດແຮນ. ເອົາ ຖືວ່າບ້ານນີ້ກໍໂອເຄລະ ເປັນບ້ານພັດທະນາ. ໃນຊ່ວງເວລາຝົນຕົກນີ້ ເຂົາເຈົ້າກໍຈັກສານ ຈັກເຕາະສານກະບຸງກະຕ່າ ສານກະຢາງ ສານຊ້ອນ ສານໃສ່ ໄປຫາປູຫາປາ ເຂົາເຈົ້າກໍໄດ້. ນີ້ຄືເຮືອນພໍ່ເພິ່ນນີ້ຄືກັນ ນີ້ກຳລັງເຫຼົາເຕາະຢູ່ ໜ້າຈະສານໃສ່ ສານຊ້ອນນະ. ເວລາຝົນຕົກນ້ຳນອງກະໄປຊື້ເອົາປູເອົາຫອຍເອົາປາ ກໍພໍໄດ້ກິນ. ສະບາຍດີ. ໂອ້ ຜະລິດອຸປະກອນຫາກິນແລ້ວນີ້ເນາະ. ນີ້ ປາໂທ້ ງາມອີ່ເນາະ ເຈົ້າສານເນາະ. ເຮັດໃສ່ ໃສ່ເນາະ. ໂດຍ ແມ່ນແຫຼະ. ບ້ານເຮົາກໍເອີ້ນໃສ່ຄືກັນ. ເຮັດໃສ່ ເວລາເຮົາຊິໄປ ບໍ່ໄດ້ມີບວກມີຫຍັງກໍເຮົາໃສ່ນີ້ເດ້. ເຊີຕາມບວກໜອງ. ແມ່ນ ເພາະວ່າອຽນມັນເຂົ້າມາທາງນີ້. ໂອ້ ອຽນກັບປາກັງບໍ່ ມັນເຂົ້າ. ອຽນກັບປາກັງເນາະ. ແມ່ນ. ຕົວນີ້ເປັນອຸປະກອນທີ່ ແຄນແມ່ນບ້ານເຮົາລະສານຄ້າຍໆກັນ ແຕ່ຊຸມເຮົາສານໃຫຍ່ກວ່ານີ້. ແມ່ນລະ. ຊຸມເຮົາລະເອົາກົບ. ຍາມເດືອນ 10 ເດືອນ 11 ລະກົບເດ້ບ້ານເຮົາ. ກົບໂຕມັນຮ້ອງເອັບໆນັ້ນ. ສານລັກສະນະຄ້າຍໆກັນ ແຕ່ໂຕນີ້ເພິ່ນຊິໄປເຮັດງ່າຊະນີ້. ແມ່ນແຫຼະ. ແລ້ວໄປເຊີຕາມຂຸມໂບມ ເຊີຕາມນ້ຳໄຫຼ. ແມ່ນ. ແລ້ວເອົາອຽນ. ອໍ ເອົາຫຍັງໃສ່? ເອົາຂີ້ກະເດືອນບໍ່? ແມ່ນແຫຼະ. ອໍ ເອົາເຄື່ອງຂອງອາຫານທີ່ເນົ່າໆເນາະ. ແມ່ນ. ນີ້ເພິ່ນກໍເອົາໄມ້ພຸງໄມ້ພາງນີ້ມາສານ. ໂອ້ ຄັກເນາະ ເຮັດຕຽງນີ້ຕີຕິດກັບເສົາເຮືອນເລີຍ. ແມ່ນ. ເວລາຍາມຮ້ອນເດືອນ 4 ເດືອນ 5 ກໍແມ່ນລົງມານອນຢູ່ພີ້ເລີຍເນາະ. ແມ່ນແຫຼະ. ພັກຜ່ອນ. ໂອ້ ສະແດງວ່າບໍ່ໄດ້ຕຳເຂົ້າມານີ້ຫຼາຍປີແລ້ວເນາະ. ແມ່ນ ຫຼາຍປີແລ້ວ ໄດ້ 7-8 ປີແລ້ວ. ໄຟຟ້າມາຮອດແລ້ວກໍຊື້ໂຮງສີນ້ອຍມາກໍສີເອົາ. ແມ່ນ. ອໍ ບັດໄຟຟ້າດັບເດ້ ໄປເຮັດແນວໃດບາດນີ້? ບັດໄຟຟ້າດັບກໍຄືວ່າແຫຼະ ກໍຖ້າມັນມາພຸ້ນແຫຼະ. ຖ້າມັນມາກ່ອນເນາະ. ເຄີຍດັບດົນບໍ່? ບໍ່ ກໍປະມານບາງມື້ກໍ 30 ນາທີກໍມີ ບາງທີກໍເປັນຊົ່ວໂມງກໍມີ. ອໍ ກໍສະແດງວ່າໂອເຄຢູ່. ບາງພື້ນທີ່ນີ້ເປັນທິດໜຶ່ງສອງທິດ. ໂອ້ ອັນນີ້ບໍ່ຮອດ. ເຂົາເຈົ້າແກ້ໄຂໄດ້ດີຢູ່. ເອົາ ບາງພື້ນທີ່ກໍເຂດຫ່າງໄກສອກຫຼີກແທ້ນີ້ ໂຫ ປະຄົກບໍ່ໄດ້ ເຂົາເຈົ້າໃນເກມຄົກຕຳເຂົ້າໄວ້ຢູ່. ແມ່ນແຫຼະ. ແຖວນີ້ຖືວ່າໂອເຄຢູ່ ມັນດັບຊ່ຳຊົ່ວໂມງໜຶ່ງສູງສຸດເນາະ. ຂອບໃຈຫຼາຍໆ. ອັນນີ້ລູກສາວ? ບໍ່ ຫຼານ. ຫຼານ. ໂອ້ ຫຼານສາວ. ຫຼານສາວເດ້ ຜະລິດອຸປະກອນ ສານໃສ່ສານຊ້ອນ ຍາມຟ້າລົມຝົນຕົກມາກໍໄປສູ່ໝວກໜອງຄອງບຶງ ຫາອຽນຫາປາກັງມາເປັນອາຫານ. ເອົາ ຢູ່ໃນບ້ານລະປຶງນີ້ກໍຈະມີຫ້ອງການບ້ານນະ ນີ້ ຫ້ອງການໂລມ ເຕົ້າໂຮມຊຸມນຸມຕ່າງໆ ເຂົາເຈົ້າຈະມາລວມໂຕກັນຢູ່ທີ່ຫ້ອງການບ້ານ ແລ້ວກະມີສາລາກວນນະ ນີ້ ຫຼັງນ້ອຍໆ ຈະເປັນສາລາກວນຂອງໝູ່ບ້ານ ແລ້ວກະຫຼັກເລນສາບລາບ ນັ້ນກະຈະເປັນຫຼັກ ອັນ ເຂົາເອີ້ນວ່າ ເພິ່ນເລີ ມີສາລາກວນ ແລ້ວຕ້ອງມີອັນບ່ອນເຮັດສິນກິນທານ ບ່ອນເຮັດບຸນ ເຮັດຮີດຄອງປະເພນີຕ່າງໆຂອງໝູ່ບ້ານ. ຍົກຕົວຢ່າງ ຖ້າວ່າເຂົາເຈົ້າເຮັດລະປຶບ ເຂົາເຈົ້າຕ້ອງມາເຮັດຢູ່ນີ້ໄດ໋ ບອກເຂົາເຈົ້າຜູກງົວຜູກຄວາຍທັງໝົດແຫຼະ ຫຼັກເລນສາບລາບອ້ອມສາລາກວນນີ້. ຢູ່ເທິງນີ້ເຂົາເຈົ້າກໍເຮັດໄປເລີຍ ຈຳເພາະຈຳຜີ ເຂົາກໍແມ່ນລວມໂຕກັນຢູ່ນີ້ແຫຼະ ຍາມທີ່ມີຮີດຄອງຂອງບ້ານທຸກຄົນນີ້. ແຕ່ລະບ້ານຈະມີໄດ໋ ຖ້າມັນເປັນຊົນເຜົ່າຕະໂອ້ຍ ແບບຮີດຄອງດັ້ງເດີມອີ່ຫຼີຫຼໍນະ ເຂົາເຈົ້າຈະເຮັດສາລາກວນໄວ້ກາງໝູ່ບ້ານ. ແລະ ຖ້າວ່າເຮົາໄປແຖວອັນເຂດຕິດຈອດກັບເຂດແດນຂອງເມືອງກະລຶມ ແຂວງເຊກອງນະ ຊ່ວງນັ້ນຈະເປັນຊົນເຜົ່າກະຕູແດ່ ເຜົ່າຕະໂອ້ຍແດ່ ແຕ່ຮີດຄອງເຂົາຄ້າຍກັນ ເຂົາເຈົ້າຈະເຮັດສາລາກວນແບບບູຮານເລີຍ. ເຮັດບູຮານແບບອັນມຸງໃບເສີຍ ໃບບຸນໃບຫວາຍ ມຸງໃບຕອງຄໍ ບາງບ້ານກໍໄດ້. ຮອດມື້ເລີກເຂົາເຮັດບຸນ ເຂົາເຈົ້າຈະມາຕີກອງຕີ ປະເນາະຢູ່ຫັ້ນລະ ເປິງ ເປິງກຶມຕາມຫັ້ນລະ. ອັນນັ້ນຄືວັດທະນະທຳຂອງພີ່ນ້ອງຊົນເຜົ່າຕາໂອ້ຍໃນຂົງເຂດທີ່ຕິດຈອດກັບເຂດແດນເມືອງກະລຶມ ແຂວງເຊກອງ. ແຕ່ວ່າມານີ້ເຮົາກໍໄດ້ເຫັນສິ່ງທີ່ເຂົາເຈົ້າອະນຸລັກໄວ້ ຄືມີສາລາກວນຢູ່ ມີບ່ອນຜູກງົວຜູກຄວາຍ ໃນຂັ້ນຕອນທີ່ເຂົາເຮັດຮີດຄອງວັດທະນະທຳ. ເອົາ ໂອເຄທຸກຄົນເດ້ ມາຮອດນີ້ກະຄົບ ແຕ່ຍ່າງບໍ່ໄດ້ຄົບທຸກຫຼັງຄາເຮືອນ ເຮົາໄປຕາມແລວທາງທີ່ມີ ຝົນກໍຕົກລິນ. ວັນນີ້ບ່າວສີຫອມກໍຊິໄດ້ກັບລາວຕ່າວຄືນ ເມືອພັກຜ່ອນນະ ບ່າຍນະ. ເບິ່ງຕົວຈິງວ່າຊິໄປຕໍ່ໄດ້ບໍ່ ຄັນໄປຕໍ່ໄດ້ກໍຍັງມີບ້ານອ້ອມຂ້າງເທດສະບານເມືອງຕາໂອ້ຍພຸ້ນແຫຼະນະ. ພວກເຮົາຊິໄດ້ເດີນທາງກັບບ້ານກ່ອນ. ບ້ານນີ້ກໍຄືທຸກຄົນໄດ້ເຫັນແລ້ວເດີທຸກຄົນເດີ ມີຢູ່ 57 ຫຼັງຄາເຮືອນ ເປັນບ້ານຂອງຊົນເຜົ່າຕາໂອ້ຍ ເມືອງຕາໂອ້ຍ ແຂວງສາລະວັນ. ເຮົາມາບ້ານນີ້ມີຊົນເຜົ່າອື່ນແປະປົນ ມີແຕ່ຊົນເຜົ່າຕາໂອ້ຍຢ່າງດຽວ. ອັນນີ້ຄືຮີດຄອງວັດທະນະທຳ ຫຼື ທີ່ຢູ່ອາໄສ ຕັ້ງຢູ່ໂນນພູ. ເຖິງວ່າເປັນບ້ານທີ່ຕັ້ງຢູ່ໂນນພູກໍຕາມ ພູດອຍກໍຕາມ ເຂົາເຈົ້າມີໄຟຟ້າໃຊ້ ສັນຍານໂທມີ ແຕ່ສັນຍານອິນເຕີເນັດມີທຸກຄົນ. ສ່ຳເຮົາຈະໂທຢ້ຽມຢາມຖາມຂ່າວ ໂທທຳມະດາໄດ້ຢູ່ນະ. 57 ຫຼັງຄາເຮືອນ ກໍເປັນບ້ານທີ່ໃຫຍ່ ເຕັມໄປດ້ວຍເຮືອນແປ້ນຫຼາຍຫຼັງ ເຮືອນມຸງຫຍ້ານີ້ຄືມັນຈະມີໄດ໋. ສະແດງວ່າບ້ານນີ້ກໍຫຼຸດພົ້ນຈາກຄວາມທຸກຍາກໄປສ່ວນໜຶ່ງແຫຼະ. ແຕ່ວ່າຄອບຄົວອັດຕະຖາ ຄອບຄົວທຸກຍາກນີ້ກໍຄືຊິຍັງມີຫຼາຍເດ້ທຸກຄົນນະ. ສັງເກດເຫັນມັນເນາະ ເຮົາມາເບິ່ງຢູ່ໃນນີ້ກໍເຮົາເຫັນຫຼາຍສິ່ງຫຼາຍຢ່າງນະ ກໍຄືມີລົດຮຸນໄດ ມີໄດຮັນນີ້ ມີລົດຊິງ ມີເຮືອນແປ້ນ ມີຫ້ອງນ້ຳນະ ມີສະຖານທີ່ການສຶກສາ ມີຫ້ອງການບ້ານ ມີໂທລະໂຄ່ງ. ເອົາ ອຸດົມສົມບູນແລ້ວທຸກຄົນເດ້. ບັດນີ້ບ່າວສີຫອມກໍຊິໄດ້ໂຫນລາວຕ່າວຄືນເມືອກ່ອນ. ພົບກັນໃໝ່ໃນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ໄປກ່ອນເດີທຸກຄົນເດີ. ບາຍບາຍເດີ.